ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງຊຸດທີ 5 ປະຈຳໜ່ວຍປ່ອນບັດເລືອກຕັ້ງໜ່ວຍທີ 8 ຂອງບ້ານໜອງບົວທອງເໜືອ. ມື້ນີ້ທີມງານຂ່າວພາກສະໜາມວິທະຍຸກະຈາຍສຽງກອງທັບ ໄດ້ລົງຕິດຕາມບັນຍາກາດການປ່ອນບັດເລືອກຕັ້ງຢູ່ວັດບ້ານສີຊົມຊື່ນ, ບ້ານໜອງບົວທອງເໜືອ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ, ເຊິ່ງເປັນເຂດເລືອກຕັ້ງທີ 1 ໜ່ວຍປ່ອນບັດເລືອກຕັ້ງທີ 8 ໂດຍການເປັນກຽດເຂົ້າຮ່ວມປ່ອນບັດຢູ່ຈຸດນີ້ຂອງທ່ານນາງ ປານີ ຢາທໍ່ຕູ້, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄະນະກຳມະການເລືອກຕັ້ງ ແລະ ພໍ່ແມ່ປະຊາຊົນຜູ້ທີ່ມີສິດປ່ອນບັດເລືອກຕັ້ງ ທີ່ນອນຢູ່ໃນຄວາມຮັບຜິດຊອບຂອງຈຸດປ່ອນບັດ ຢູ່ວັດບ້ານສີຊົມຊື່ນ, ບ້ານໜອງບົວທອງເໜືອ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ ເຂົ້າຮ່ວມ. ໂດຍລວມສັງເກດເຫັນວ່າ ພໍ່ແມ່ປະຊາຊົນຜູ້ທີ່ມີສິດປ່ອນບັດເລືອກຕັ້ງ ໄດ້ຫຼັ່ງໄຫຼກັນເຂົ້າມາໃຊ້ສິດຂອງຕົນຢ່າງພ້ອມພຽງຮຽງໜ້າກັນ, ສະແດງໃຫ້ເຫັນເຖິງຄວາມມີສະຕິຕື່ນຕົວຂອງພໍ່ແມ່ປະຊາຊົນລາວບັນດາເຜົ່າ ໃນການປະຕິບັດສິດ, ໜ້າທີ່ ແລະ ພັນທະຂອງຕົນໄດ້ເປັນຢ່າງດີ, ເພື່ອເລືອກເອົາຜູ້ທີ່ມີຄວາມຮູ້, ຄວາມສາມາດມາເປັນກະບອກສຽງໃຫ້ແກ່ປະຊາຊົນ, ເພື່ອນຳໄປຄົ້ນຄວ້າ, ພິຈາລະນາແກ້ໄຂໃຫ້ຖືກຕ້ອງ, ແນໃສ່ສ້າງບາດກ້າວໃໝ່ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລຂຶ້ນໄປເລື້ອຍໆ. ທ່ານ ບຸນມີ ໄຊຍະວົງ ຮອງເລຂາພັກເມືອງ, ປະທານກຳມະການເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດກ່ຽວກັບບັນຍາກາດການເຂົ້າມາປ່ອນບັດຂອງພໍ່ແມ່ປະຊາຊົນ, ລວມເຖິງບາດກ້າວ, ຂັ້ນຕອນວິທີການ ແລະ ລະບຽບການປ່ອນບັດ ເພື່ອຮັບປະກັນຄວາມໂປ່ງໃສໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ຮັບປະກັນບໍ່ໃຫ້ມີບັດຕາຍວ່າ. ການປ່ອນບັດເລືອກຕັ້ງຢູ່ໜ່ວຍດັ່ງກ່າວນີ້ ເລີ່ມແຕ່ເວລາ 7 ໂມງເຊົ້າ. ພາຍຫຼັງເປີດແລ້ວກໍເຫັນວ່າປະຊາຊົນມີຄວາມຕື່ນຕົວເນາະ ມາໃຊ້ສິດຂອງຕົນເອງເນາະ ມາປ່ອນບັດເລືອກຕັ້ງຕາມສິດ ແລະ ພັນທະຂອງພົນລະເມືອງລາວເນາະ. ບັນຍາກາດໃນການມາໃຊ້ສິດຂອງປະຊາຊົນ ກໍເຫັນວ່າມີຄວາມໜາແໜ້ນ ຖືວ່າມາຫຼາຍສົມຄວນໃນໄລຍະຕອນເຊົ້ານີ້. ການປ່ອນບັດເລືອກຕັ້ງຢູ່ໃນໜ່ວຍຂອງພວກເຮົາຮັບຜິດຊອບນີ້ ກໍຖືວ່າໄດ້ແບ່ງຄວາມຮັບຜິດຊອບໃຫ້ຄະນະຮັບຜິດຊອບໃນປ່ອນບັດເລືອກຕັ້ງຂອງພວກເຮົາໃນຈຳນວນ 15 ທ່ານນີ້ເນາະ ຮັບຜິດຊອບແຕ່ລະໜ້າວຽກ, ໂດຍສະເພາະໃນຈຸດເວລາປ່ອນບັດນີ້ ພວກເຮົາໄດ້ເນັ້ນລະບຽບການປ່ອນບັດໃຫ້ປະຊາຊົນເນາະ ໄດ້ຖືໃບຢັ້ງຢືນຂອງຕົນເອງທີ່ທາງການຈັດຕັ້ງໄດ້ຢາຍນັ້ນມາແຈ້ງລາຍຊື່ ກໍເພື່ອຍື່ນເອົາບັດລົງຄະແນນສຽງຂອງສະມາຊິກສະພາແຫ່ງຊາດຊຸດທີ 10. ລົງຄະແນນສຽງແລ້ວ ກໍໄດ້ແນະນຳເນາະ ວິທີການຂີດ ແລ້ວກໍພວກເຮົາໄດ້ມອບໝາຍໃຫ້ຄະນະຮັບຜິດຊອບໜ່ວຍປ່ອນບັດນີ້ເປັນຜູ້ໂຄສະນາເນາະ ເປັນປົກກະຕິ ວິທີການຂີດບັດເນາະທີ່ຖືກຕ້ອງ, ລະບຽບການເຂົ້າມາໃຊ້ສິດນີ້ກໍຖືວ່າໄດ້ເປັນລະບຽບຮຽບຮ້ອຍດີ, ກໍຖືວ່າບໍ່ໄດ້ຊົນລະວົນກັນຫຼາຍປານໃດເນາະ. ພວກເຮົາໄດ້ມີຄະນະກຳມະການຄວບຄຸມ, ຕິດຕາມ, ຊີ້ນຳ, ແນະນຳເນາະ ຜູ້ມີສິດເລືອກຕັ້ງມາໃຊ້ສິດໃນສະຖານທີ່ດັ່ງກ່າວນີ້. ແລະ ໃນນີ້ພວກເຮົາກໍໄດ້ກະກຽມເນາະ ຮີບເຄື່ອນທີ່ເນາະ ຂອງ ສສຊ ເນາະ ຊຸດທີ 10 ແລະ ສສຂ ຊຸດທີ 5 ນີ້ ໃນກໍລະນີຜູ້ມີສິດປ່ອນບັດເລືອກຕັ້ງຫາກເຈັບເປັນບໍ ມາບໍ່ໄດ້ເນາະ ເຖົ້າແກ່ອາວຸໂສຢູ່ເຮືອນນີ້ ພວກເຮົາຈະໄດ້ໃຊ້ຮີບເຄື່ອນທີ່ໄປຫາເພິ່ນຢູ່ເຮືອນ ໃຫ້ເພິ່ນໃຊ້ສິດຢູ່ເຮືອນເພິ່ນ ແລະ ໃຫ້ເພິ່ນປ່ອນຢູ່ພຸ້ນ ແລ້ວພວກເຮົາຈະເອົາມາເຂົ້າໃສ່ຮີບລວມຂອງພວກເຮົາ. ໃນໂອກາດເຂົ້າມາໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນຄັ້ງນີ້, ພໍ່ແມ່ປະຊາຊົນບ້ານໜອງບົວທອງເໜືອໄດ້ສະແດງຄວາມຮູ້ສຶກຂອງຕົນວ່າ. ຂ້າພະເຈົ້າຊື່ທ້າວ ພອນທຽນ ເຟືອງສະຫວັນ ເປັນພະນັກງານບຽບຳນານເນາະ ແລະ ບ້ານຢູ່ໜອງບົວທອງເໜືອ ເມືອງສີໂຄດ ນະຄອນຫຼວງວຽງຈັນ ໜ່ວຍທີ 36 ແລະ ຂ້າພະເຈົ້າໄດ້ມາໃຊ້ສິດເລືອກຜູ້ແທນໃນຄັ້ງນີ້ ມີຄວາມຮູ້ສຶກດີອົກດີໃຈເປັນຢ່າງຍິ່ງ ທີ່ໄດ້ໃຊ້ສິດຂອງຕົນ ເຂົ້າໃນການເລືອກຜູ້ແທນ ເພື່ອມາຮັບໃຊ້ຊາດ ຮັບໃຊ້ປະຊາຊົນ. ມາເບິ່ງໃນບັນດາທ່ານຜູ້ແທນນີ້ກໍລ້ວນແລ້ວແຕ່ແມ່ນຄົນທີ່ມີຄວາມຮູ້ຄວາມສາມາດ ທີ່ຈະສາມາດນຳພາປະເທດຊາດບ້ານເມືອງຂອງເຮົາເດີນໄປໄດ້. ແຕ່ວ່າເພິ່ນໄດ້ເລືອກເອົາຈຳນວນໜຶ່ງທີ່ເປັນຫຼັກ ແລະ ຄວາມເປັນຈິງທຸກໆທ່ານລ້ວນແຕ່ມີຄວາມຮູ້ຄວາມສາມາດນັ້ນແຫຼະ. ແລະ ຂ້າພະເຈົ້າກໍໄດ້ໃຊ້ສິດເລືອກເອົາຕາມລະບຽບການ ການເລືອກຜູ້ແທນຄັ້ງນີ້. ລະມາເບິ່ງນີ້ເຫັນວ່າບັນຍາກາດໃນມື້ນີ້ນີ້ ເຫັນວ່າຟົດຟື້ນເນາະ ຟົດຟື້ນຫຼາຍ. ນັບແຕ່ຂ້າພະເຈົ້າເຂົ້າມາມີສິດເລືອກຕັ້ງທຸກໆປີ ນັບແຕ່ອາຍຸ 18 ປີເຖິງປັດຈຸບັນນີ້ຫັ້ນ ກໍຄັ້ງນີ້ກໍເຫັນວ່າມີບັນຍາກາດທີ່ແຕກຕ່າງ ແລະ ຈຳນວນຄົນກໍເຂົ້າມາຫຼວງຫຼາຍ ແລະ ມີຄວາມຮູ້ສຶກຕື່ນຕົວເຂົ້າໃນການຮັບໃຊ້ຂອງແຕ່ລະຄົນ ເຫັນວ່າເປັນຂະບວນຟົດຟື້ນ ແລະ ປະຊາຊົນນີ້ມີຄວາມດີໃຈຫຼາຍໝົດທຸກໆຄົນເລີຍ. ສຳລັບຂ້າພະເຈົ້າເອງກໍແຮ່ງດີໃຈແຫຼະ ແລະ ຄິດວ່າອະນາຄົດນີ້ ບັນດາທ່ານຜູ້ແທນທີ່ໄດ້ຖືກເລືອກຕັ້ງເຂົ້າມາເປັນສະພານີ້ນະ ຈະມີການຖອດຖອນບົດຮຽນໄລຍະການຈັດຕັ້ງປະຕິບັດທີ່ຜ່ານມານັ້ນ ດ້ານດີ ເອົາເປັນບົດຮຽນ, ດ້ານອ່ອນຄົງຄ້າງ ກໍໄດ້ດັດແປງແກ້ໄຂ ແລະ ກໍມີຄວາມຫວັງ ຝາກຄວາມຫວັງໄວ້ກັບບັນດາທ່ານຜູ້ແທນທີ່ຈະນຳພາປະເທດຊາດຂອງພວກເຮົາໄປສູ່ຄວາມຈະເລີນ. ຂ້າພະເຈົ້າຊື່ວິໄລພອນ ຮູ້ສຶກພູມໃຈ ແລະ ກໍດີໃຈເປັນກຽດໄດ້ມາໃຊ້ສິດ ເພາະວ່າເຮົາຕ້ອງໃຊ້ສິດຂອງເຮົາ ແລະ ກໍຢາກເຊີນຊວນພໍ່ແມ່ປະຊາຊົນທຸກໆທ່ານ ແລະ ຜູ້ທີ່ມີສິດແຕ່ 18 ປີຂຶ້ນມາ ມາໃຊ້ສິດ ເພາະວ່າເລືອກຄົນດີເຂົ້າມາບໍລິຫານປະເທດເຮົາ ເຂົ້າມາຮັບໃຊ້ຢູ່ໃນສະພາຂອງເຮົາເນາະ. ເພາະສະນັ້ນກໍຂໍເຊີນຊວນພໍ່ແມ່ປະຊາຊົນທຸກໆທ່ານ ຫຼືວ່າຜູ້ທີ່ມີສິດມາໃຊ້ສິດຂອງເຮົາເນາະ. ກະຄືຂ້າພະເຈົ້ານີ້ກະແຕ່ໄດ້ໃຊ້ສິດ ກະເຖິງມາປັດຈຸບັນນີ້ກະເຂົ້າ 40 ປີ ກະໃຊ້ມາຕະຫຼອດ. ພວກເຮົາກະຈະເລືອກຄົນດີ ຄົນທີ່ມີຄວາມຮູ້ ມີຄວາມສາມາດ ມາບໍລິຫານ ມາແກ້ຂໍ້ຄົງຄ້າງຂອງປະຊາຊົນເຮົາເດືອດຮ້ອນເນາະ. ເພາະສະນັ້ນ ຂ້າພະເຈົ້າກໍເປັນຜູ້ໜຶ່ງທີ່ດີໃຈມາໃຊ້ສິດໃນຄັ້ງນີ້ ກໍຂໍສິດຂອງຂ້າພະເຈົ້າທີ່ເລືອກຄົນດີມານີ້ ມາແກ້ໄຂປະເທດຊາດເຮົາໃຫ້ພັດທະນາຂຶ້ນເລື້ອຍໆເນາະ. ຜ່ານການລົງຕິດຕາມບັນຍາກາດການປ່ອນບັດເລືອກຕັ້ງຢູ່ວັດບ້ານສີສົມຊື່ນ ບ້ານໜອງບົວທອງເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງເປັນເຂດເລືອກຕັ້ງທີ 1 ໜ່ວຍເລືອກຕັ້ງທີ 8 ສັງເກດເຫັນວ່າ ພໍ່ແມ່ປະຊາຊົນໄດ້ເຂົ້າມາໃຊ້ສິດຂອງຕົນຢ່າງມີບັນຍາກາດຟົດຟື້ນ ນັບຕັ້ງແຕ່ເລີ່ມເປີດຫີບບັດໃນເວລາ 7 ໂມງ 00 ເປັນຕົ້ນມາ. ຄາດວ່າເມື່ອຮອດກຳນົດປິດຫີບບັດໃນເວລາ 17 ໂມງ 00 ເຊິ່ງເປັນເວລາເອກະພາບກັນໃນທົ່ວປະເທດ ຈະມີຜູ້ມາໃຊ້ສິດຂອງຕົນຢ່າງຄົບຖ້ວນ. ສິບຕີ ນົກ ບຸນມາເລີດ ນັກຂ່າວວິທະຍຸກະຈາຍສຽງກອງທັບ ລາຍງານຈາກຈຸດປ່ອນບັດໜ່ວຍເລືອກຕັ້ງທີ 8 ວັດສີສົມຊື່ນ ບ້ານໜອງບົວທອງເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ.